ຜ້າຫົ່ມ ໝອນ ເນຍ 19 ກໍງາມ ເລກງາມແຫຼະ. ສະບາຍດີ. ໄປເຈົ້າເດີ. ທີມງານເດີນທາງມາຮອດບ້ານຂອງສາມສາວແລ້ວພີ່ນ້ອງເນາະ, ເດີນທາງມາແຕ່ເມືອງຕະໂອ້ຍເນາະ ເພື່ອຈະມາກຽມ ມື້ອື່ນນີ້ຊິໄດ້ເລີ່ມຂຶ້ນເຮືອນເນາະ ຫຼືວ່າຈະຂຶ້ນເປັນມື້ວັນສິລິມົງຄຸນແບບຜູກຄໍຕໍ່ແຂນຊື່ໆ, ແຕ່ມື້ຂຶ້ນເຮືອນແທ້ໆນີ້ແມ່ນຫຼວງຕາເພິ່ນແນະນຳມາວ່າໃຫ້ຂຶ້ນໃນຊ່ວງວັນທີ 1 ເດືອນ 9 ເນາະ. ອັນນີ້ກໍເດືອນ 6 7 8 9 ອີກປະມານ 2 ເດືອນເນາະ. ຕອນນີ້ກໍວັນທີ ເຄິ່ງເດືອນແລ້ວຕອນນີ້ເນາະ, ວັນທີ 15 ແລ້ວພີ່ນ້ອງເນາະ. ຖືວ່າມື້ອື່ນຈະຜູກແຂນບ່າວຕຸກ ທີມງານຊ່າງ ແລ້ວກໍສາມສາວ ເປັນການຕອບແທນນ້ຳໃຈບຸນຄຸນເນາະ. ເຮືອນນີ້ ແຕ່ວ່າມື້ຂຶ້ນເຮືອນຊິເປັນອີກມື້ໜຶ່ງຕ່າງຫາກເນາະ. ຕອນນີ້ເຄື່ອງມາຮອດແລ້ວພີ່ນ້ອງ ນີ້ ເຄື່ອງຂອງມາຮອດແລ້ວ. ມາ ຫາເອົາເຄື່ອງລົງຊ່ວຍແດ່. ນີ້ບອກສາມສາວນຳມານຳ ທິດາ ມາເອົາເຄື່ອງລົງກ່ອນ ແກ້ກ່ອນ ແກ້ໂຕທາງຂ້າງນີ້ກ່ອນ. ລົງໄວ້ໜອງນັ້ນນະ. ຮະ? ເອີ ໄວ້ນີ້ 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 ໄວ້ນີ້ກໍໄດ້. ແມ່ນຖູບໍ່ໂຕນີ້? ເອີ ແລ້ວຈັ່ງຖູກໍໄດ້ ຖູໂຕນີ້ຊື່ນີ້ກ່ອນ ເອົາເຄື່ອງລົງກ່ອນ. ເຄື່ອງນີ້ບໍ່ທຳມະດາເດ້ ໝົດ 10 ປາຍລ້ານ ໝົດນີ້. ເຄື່ອງໂຕນີ້ ຄົບ ເພື່ອຄົບເລີຍເດ້. ອັນທ່ານເຂົ້າໄປແກ້ອັນສາຍເຊືອກອອກຈາກກ່ອງລົດອ້າຍນີ້. ມີໂຊຟາບໍ່? ລູກກໍຈະຜູກ. ມີອັນໂຕນັ່ງບໍ່? ບໍ່ ບໍ່ ບໍ່. ບ່ອນນອນມັນເນາະ. ບ່ອນນອນ ຜ້າຫົ່ມ ໝອນ ຄົບຢູ່ໃນນີ້ແຫຼະ. ລົງເລີຍ. ເອີ ເອົາລົງ. ເທ່. ເອົາລົງ ນອນລົງ. ຮອດກໍ 2 ແມັດ. ບໍ່ຮອດບໍ່? ເອີ ບໍ່ນອນບໍ່? ຕັ້ງເອົາ. ຕັ້ງເອົາເນາະ ເອົາຕັ້ງເອົາ ມັນຊິກີດເອົາ. ມາ ເອົາຫຍັບ ເຊັດ ເຊັດ ເອີ ໄມ່ໃຊ່ຝາເລີຍ. ໂອເຄ ລົງມາ. ລົງໄປ. ນີ້ແຫຼະ ມີຕຽງ ມີເຊີ ມີ ຕຽງທາງນອກອັນໜຶ່ງ. ຕຽງມີບໍ່? ເອົາ ປະນີ້ ມັນມີແຕ່ສອງຫ້ອງເດ້. ເອີ ເອົານີ້ໃສ່ນີ້ ບ່ອນນອນ ຄັນເລືອກທີ່ຕຽງເລີຍແຫຼະ. ເອີ ອັນນີ້ແຫຼະເປັນຕຽງ ທົດແທນຕຽງແລ້ວນີ້. ເອີ ປະມານນັ້ນ. ຍີ່ຫໍ້ຫຍັງ ຄົບມາເລີຍ ຢູ່ນັ້ນແຫຼະ. ສາມສີ ເຂົາມັກຄົນລະສີ ເອົາເຂົ້າໄປ. ເອີ ມັນມີຕາມການີ້ແຫຼະ. ຄົນນອນນອກ. ເອີ ນອນນຳກັນ. ນອນນອກ ເປັນເອື້ອຍເລີຍ ຍອມຫາ ຍອມເສຍສະຫຼະ ເອື້ອຍຊິນອນນອກກໍໄດ້. ໄປ ຂົນເຄື່ອງ ມີຖ້ວຍນຳເດີ ນີ້ເດີ. ເອົາຜູ້ໜຶ່ງຂຶ້ນຢູ່ເທິງ ທິດາຂຶ້ນຢູ່ເທິງກໍໄດ້. ໄປ ມັນກໍວ່າໜັກ. ຫາມເອົາເດ້ ໜັກເດ້ໂຕນີ້. ເອີ ແບບຍົກຫາມເອີຍ. ໝໍ້ ຖ້ວຍເດີ ນີ້ໄວ້ນຳກັນນີ້ແຫຼະ ກອງໄວ້ນຳກັນນີ້ມັນ ຕົວນີ້ໄປ ວາງແລ້ວຈັ່ງຈັດລະບົບລະບຽບ. ເອີ ນີ້ວາງຖ້ວຍ ເອົາໄປ ຖ້ວຍ ບ່ວງ ຈານ ຊາມ ລົງມາ. ເອົາມາເລີຍ ແກະມາເລີຍ ບ່ວງໄດ້ຕິ. ເອົາໄດ້ ຄ່ອຍໆ ຍໍຂຶ້ນ. ເອົາ ໂຕນີ້ແກະ ແກະອອກໃຫ້ອ້າຍ ແກະໃສ່ນີ້ ເປັນລະບົບລະບຽບ ແກະດີໆ ແກະອອກໄປ. ຖ້ວຍບ່ວງບໍ່ໄດ້ແຕກບໍ່? ແລ້ວຈັ່ງເບິ່ງ ແກະປະນັ້ນແຫຼະ. ເອີ ເອົາເຂົ້າໃນເລີຍ. ເອີ ເອົາໃສ່ໂຕຕໍ່ຈາກເຄື່ອງມາ ໃນລົດ. ບໍ່ເຫັນ ບໍ່ເຫັນເດ້. ເອົາລົງເລີຍຕິ. ເບິ່ງແຖວນີ້. ຫາເບິ່ງແຖວນີ້ແຫຼະ. ມັນມີຢາແນວ ຢາແນວ ອັດເລີຍ ເຊັດເລັດໆ ທາງນີ້. ໄປ ໄປ. ເຫັນບໍ່ ມາສ່ອງອັນນີ້ແມ່ນນະ ບໍ່ເຫັນໄດ້ນີ້ນະ. ຈອກນີ້ເອົາໄວ້ດີໆເດີ ຈອກນີ້ມັນອັນນັ້ນເດ້. ເຫັນແຕ່ຢາແນວຫັ້ນແຫຼະ. ຈອກແກ້ວນີ້ ນີ້ໆ ໂຕນີ້ກັບມັນຢາກລຸ ຖ້ວຍນີ້ ມັນຢາກລຸໄດ້ນະເດ້. ຈັບດີໆ. ໝອນເກົ່າອອກ. ເອົາໄວ້ໃຫ້ພີ່ ເອົາມາໄວ້ພີ່ ໂຕໃດມັນກັນ. ເອົາມາ ຈັດວາງພີ່. ຫຼືວ່າເຈົ້າຊິໃສ່ໃນນີ້ກໍໄດ້. ເອົາໄວ້ນີ້ບໍ່? ເອົາມານີ້ກໍໄດ້ ເອົາມາ. ເພາະວ່າມັນເປັນແກ້ວເປັນດິນໝົດ ມັນຈະ ມັນແຕກເດ້. ອັນນັ້ນກໍແມ່ນ ໂຈມເອົາ. ໝອນປະໄວ້ເທິງພີ້ ໝອນນີ້ເທິງພີ້ກໍໄດ້. ຕັ້ງເທິງນັ້ນແຫຼະ. ໂອເຄ ອັນນັ້ນກ່ອນ. ໂອເຄ ດຶງເຂົ້າໄວ້. ອັນນີ້ຈະປະກອບເລີຍກໍໄດ້ ປະກອບເລີຍກໍໄດ້. ໃຫ້ນ້ອງອະນາໄມ ເຈົ້າປະກອບ ລອງປະກອບເບິ່ງ. ອ້າວ ມາໃສ? ອ້າວ ລອງປະກອບເບິ່ງດູ ເປັນບໍ່? ຮະ? ບໍ່ເປັນ. ບໍ່ເປັນ ປະກອບບໍ່ເປັນ. ອ້າວ ເຮັດແນວໃດບາດນີ້? ໃຫ້ປະກອບອີກ ງ່າຍໆ ສະບາຍ. ອອກມາ ອອກມາ. ຕົວນັ້ນນະ ໃສ່ຂ້າງໆ ຕົວນີ້. ບໍ່ມີຂາຕັ້ງກ້ອງ ອ້າຍຫາຂາຕັ້ງກ້ອງແປັບໜຶ່ງ. ໄດ້ລະ ປະກອບໄດ້ບໍ່? ເບິ່ງ ແມ່ນ ອັນນີ້ມັນຕ້ອງໃສ່ ມັນມີຕົວ ໄປຄາວດຽວ ໄປມື້ໜຶ່ງນີ້ຢ້ານກົວ. ມາ ໃສ່ບໍ່ໄດ້ ມັນກໍໄດ້ນັ້ນແຫຼະ. ແມ່ນ ບໍ່ເທີຊິໄດ້ໃສ່. ຖ້ວຍ ຖ້ວຍໃສ່ຈານ. ເຂົ້າ ເປັນຫຍັງຊິບໍ່ເຂົ້າ? ເຂົ້າ ຄະແນນມັນໄດ້ຕົວນີ້ແລ້ວກໍເນັ້ນລົງເອົາ ມັນບໍ່ໄດ້ຍາກ. ຊິວ່າສີ່ຊັ້ນບໍ່ໄດ້ເນາະ. ສີ່ຊັ້ນ ທັງໝົດສີ່ຊັ້ນແມ່ນບໍ່ນີ້? ສີ່ຊັ້ນ. ຊິວາງ ດ້ຢາກວາງ ທີ່ຈິງເປັນສອງຊັ້ນກໍໄດ້ ແມ່ນບໍ່? ໂດຍ. ເຮັດ ເຈົ້າເຮັດສີ່ເລີຍບໍ່? ໂດຍ ສີ່ເລີຍ ໂດຍ ເລີຍ. ງາມ. ໂອເຄ ງາມບໍ່? ງາມ ກໍພໍດີ. ເຫຼືອ ມີວາງຊັ້ນນັ່ງລົງ ໃນຕົວວາງຖ້ວຍເນາະ ຖ້ວຍລະຢູ່ລຸ່ມ ຕົວມັນໜັກນະ ຈານຢູ່ເທິງ ເຂົ້າໃຈ? ສອງຊັ້ນນີ້ວາງຖ້ວຍ ຊັ້ນເທິງນີ້ວາງຈານ ຖ້ວຍນ້ອຍເທິງສຸດພີ້ ໂອເຄເນາະ ງາມບໍ່? ອັນນີ້ ຕົວນີ້ເນາະ ເລື່ອງຂໍ້ທີ່ດິນ ຕົວນີ້ນີ້ວາງຈອກກໍໄດ້ ຊັ້ນວາງຈອກກໍໄດ້. ໄດ້ ໄດ້ບໍ່? ເຫັນບໍ່ລະ? ປາດຢ້ຽມສອງ ໄປບໍ່ຕ້ອງຊື້ມາ. ເດ້ ປະມານນີ້. ເອົາໜ້າຊື້ເກີບນີ້ ອ້າຍກ່ອນນີ້ໄປໝົດມື້ຊື່ເອົາ ຕັດບໍ່ ຕັດເກີບບໍ່ເທົ່າ ເຈົ້າເອົາມາເອົານີ້ແດ່ ຢູ່ເຮືອນແດ່ ຍັນບໍ່ ຍັນສຶກສາ. ໃສ່ຫຍັງ? ໃສ່ຫຍັງ? ອັນນີ້ ຊັ້ນວາງຈອກກໍໄດ້ ເຈົ້າຊິໃສ່ຈອກ ຖືກບໍ່? ອັນນີ້ເດ້ ເອົາຕົວນີ້ ເດ້ ນັ້ນບໍ່? ນີ້ໃສ່ບ່ວງ ນີ້ໃສ່ຈອກກໍໄດ້ນີ້ ໃສ່ສອງຊັ້ນ ນີ້ເນາະ ໄປວະ ຈິກຫົກທີມ ຊອບຊຸມແກ້ວ ດຽວມາໃຫ້ເບິດ ຄົບມັນເລີຍ ນ້ຳມັນ. ຕົວນີ້ນີ້ເອົາໄວ້ແບບຄວບອາຫານ ປ້ອງກັນ ສົມມຸດວ່າແນວຢູ່ໃນກິນເຈົ້າຄວບ ຢ້ານແມງວັນເຂົ້າໄປໄຕ່ໄປຈັບໄປນັ້ນ ຫຼືວ່າຢ້ານໝາແມວເຂົ້າໄປກິນ ກໍຄວບ ຮຽບຮ້ອຍ. ອັນນີ້ສ້າງຄົບແລ້ວກໍໃນກາງຄົບແລ້ວ ມີຖ້ວຍ ຖ້ວຍຊື້ລາຄາດີໃຫ້ ຂອງດີຂອງງາມ ຂອງມີຍີ່ຫໍ້ ແມ່ນບໍ່? ໃສ່ເທິງນີ້ ລຽນໆໆ ບວກລຽນໆເຂົ້າ ງາມບໍ່? ງາມ ງາມ. ມີຈັກໃບ? ສອງ ສີ່ ຫົກ ແປດ 10 ວ່າ 10 ໃບ. ໃບນີ້ກ່ອນນະ. ສອງກັບມີຢູ່ 20 ໃບນະ. ລະວັງເດີ ເຮົາຄົນລຸກພວກແຕກເລີຍ. ມີເຫຼັກ ຍ່າງ ຊີ້ນຍ່າງຫຍັງ ຖ້ວຍ ຖ້ວຍກັບຈານ ມັນຈະໃຫຍ່. ເອົາລອງມາຈັບໃສ່ເບິ່ງ ຄືຢູ່ບໍ່? ລອງໃສ່ເບິ່ງ. ໃສ່ເບິ່ງ ເອົາໂຄມໆ ມັນເຂົ້າໂລດ. ຈັບຫຼາຍໆໃບກໍໄດ້ ຫຼາຍ ງາມເຮີ້ຍ. ຖືກໃຈບໍ່ແບບນີ້? ຖືກໃຈ. ລອງຈັບໃສ່ຊື່ໆເນາະ. ໂດຍ. ມັນຊິຄືບໍ່? ຄືແນ່ນອນ. ໃສ່ ໂອເຄ ຕົວນີ້ໃສ່ເທິງ ໃສ່ເທິງອີກ. ບໍ່ຍາກ ຢ່າມັນ ບໍ່ເປັນຫຍັງ ມັນໃຫຍ່ກວ່າໂຕນັ້ນເດ້ໂຕນີ້ ມັນໃຫຍ່ກວ່າ ເອີ ໄດ້ ທີ່ຈິງນີ້ຖ້ວຍໃຫຍ່ນີ້ລົງລຸ່ມ ຖ້ວຍນ້ອຍນີ້ຂຶ້ນເທິງ ແຕ່ຈັດບໍ່ຖືກ ເອົາຢ່າ ແລ້ວຈັ່ງຈັດໃໝ່ ເປັນຫຍັງ ຈານບໍ່ ງ່າຍຂຶ້ນ ງ່າຍຂຶ້ນ ເອີ ແນວນັ້ນ ນ້ຳມັນຈຶ່ງຍ້ອຍອອກໝົດເວລາເຮົາລ້າງ ປະມານນັ້ນ ເອົາງາມບໍ່? ງາມ ເຮັດເອົາຫັ້ນແຫຼະ ຂະໜາດຄັນແມ່ນິຕາມານີ້ແຮງລະອຽດ ແມ່ນິຕາ ແມ່ນິຕາເປັນ ອັນນີ້ພໍ່ນິຕາຊື້ຍັງໄດ້ສ່ຳນີ້. ອັນນັ້ນໃສ່ໃນຖົງລວມ. ແກ້ວຕາເອົາໂຕຖົງເອົາອອກໝົດ ເອົາອອກແລ້ວໄປໄວ້ບ່ອນໃໝ່ ເອີ ຖັງຂີ້ເຫຍື້ອມັນຫຍັງ. ເອີ ໃສ່ນັ້ນ ໂອເຄ ເອົາ ເກັບບ່ວງ ບ່ວງໃສ່ນີ້ໄດ້ ສັນນອກໃສ່ບ່ວງ ບໍ່ແມ່ນປ້ນແນວນັ້ນ ເບິ່ງອ້າຍເຮັດ ອ້າຍເຮັດແບບໃດ ເອີ ເອີ ນີ້ ເອົາທາງນີ້ລົງ ເຫັນບໍ່ ຄືຮ້ານຂາຍເຝີ ໃຜຊິເອົາທາງຈໍອັນນີ້ລົງ ອ້າວ ນີ້ ປຶບ ຕັ້ງທີ່ເທິງ ຮ້ານດີຊັ້ນນະ ເອົາຕົວນັ້ນອອກ ບາດນີ້ເອົາອອກຈາກກັບ ຕົວນັ້ນລອງຂັບເບິ່ງ. ຈັບດີ ຈັບກົ້ນເດີ ດີໆ ເອົາລົງ ເອີ ໂອເຄລະໄບ ລອງເບິ່ງ ໂຈ້ແຕກ ໃສ່ແຕກ ແຕກ ແຕກໜ້ອຍໜຶ່ງແມ່ນບໍ່? ໂດຍ ໂອ້ຍ ແບບວ່າລົດອະ ລົດແບບໃດ ລົດ ບາງເທື່ອຍັງນັ້ນ ລົດອະ ຈັງຫວະມັນກະແທກ ເສຍດາຍເນາະ ເປັນ 19 ບໍ່? 19 ໄດ້ 19 ໜ່ວຍໜຶ່ງເນາະ ໂອ້ຍ 19 ກໍງາມ ເລກງາມນະ ເສຍດາຍເດ້ ເສຍດາຍ ເຮັດແນວໃດ? ຈຳເປັນໄດ້ຖິ້ມ ຈຳເປັນ ໃສ່ ໃສ່ ມາ ອັນນີ້ ກິດາ ຊິລົວກະເຈີ ໂອ້ ເສຍດາຍເດ້ແຕກ ໄດ້ ຈຳເປັນແລ້ວເຮັດແນວໃດ? ໜ້າທີ່ແຫຼະ ເອົາໃສ່ຖ້ວຍມາ ບ່ວງນີ້ ອັນນີ້ກໍໄດ້ ນີ້ ເຫັນບໍ່? ເນາະ ແຕ່ໂຕນີ້ນີ້ ໂຕນີ້ນີ້ ໃສ່ເກືອແປ້ງນົວ ຊື່ກັນນີ້ພີ່ນ້ອງ ເຜັດ ເກືອ ແປ້ງນົວ ເຂົ້າຂົ້ວ ສາມຢ່າງແມ່ນລະວະ? ສີ່ຢ່າງ ສີ່ຢ່າງກັບຫຍັງ? ສາມສີ່ເນາະ ແມ່ນລະນີ້ ໂຕນີ້ ເວລາປີ້ງຊີ້ນ ນີ້ເຫຼັກປີ້ງ ເອົານີ້ປີ້ງ ຊີ້ນໄປມາ ປີ້ງປາ ເລື້ອຍໆ ໃສ່ຢູ່ນີ້ ກໍໃສ່ຢູ່ນີ້ກໍໄດ້ ນີ້ກໍກະໂຕະຄືກັນ ແລ້ວ ອັນນີ້ນະ ໃສ່ຈອກ ອັນນີ້ເວລາແຂກຄົນມາປູສາດ ແລ້ວເອົາຈອກໃສ່ໃນນີ້ ແລ້ວກໍໃສ່ພະທາດອອກໄປຕັ້ງປຶບກັບນ້ຳ ແມ່ນລະວະ? ອັນນີ້ເນາະ ອັນນີ້ເນາະ ເອີ ນີ້ເຫັນບໍ່? ຊື້ໃຫ້ ໃສ່ນີ້ ເທົ່າໃສ່ນີ້ ໄປຮັບແຂກ ແຕ່ຕ້ອງອະນາໄມລ້າງກ່ອນເດີ ໂດຍ ຖ້ວຍເປັນບ່ວງລ້າງກໍໄດ້ ເພາະວ່າສານເຄມີເດ້ ຄົບເນາະ ໂດຍ ໄປ ໂຕນີ້ນະ ໂຕນີ້ນີ້ແມ່ນເອົາໄປໃສ່ໃນອ່າງນ້ຳກໍໄດ້ ໂດຍ ເນາະ ອ່າງໃນຫ້ອງນ້ຳກໍໄດ້ ຫຼືວ່າເວລາເຈົ້າຊັກເຄື່ອງ ມັນຕ່ຳແມ່ນບໍ່? ຊັກເຄື່ອງກໍຍໍຢູ່ໃນນີ້ ເຂົ້າໃຈ? ນີ້ ໂອ້ ໂອ້ຍ ຈອກ ໂອ້ ຊື້ໃຫ້ສອງອັນ ນີ້ ນີ້ຈອກເຫຼົ້າພໍ່ເຖົ້ານີ້ ເຫັນບໍ່? ຫາມາໃຫ້ແຫຼະ ເວລາຮັບແຂກຮັບຄົນເຈົ້າ ນີ້ສອງຈອກ ຊື້ໃຫ້ ສະບາຍ ປະນີ້ ໂອ້ ເອົາ ກະຊາມ ນີ້ກັງຕາກເຄື່ອງ ບໍ່ແມ່ນວ່າເຄື່ອງຫຍັງເກາະເນາະ. ໂດຍ ຕາເຄື່ອງຂອງຄົບຢູ່ໃນນີ້. ກະທະໃຫຍ່. ອັນນີ້ໝໍ້ກະທະໂຕໃຫຍ່ເລີຍ ໂຕນີ້ ຫຍັບເຂົ້າມາໃກ້ໆ. ເອີ ລອງມາກິນທອດໄຂ່ ສະບາຍ ຈ້ຳໆໆ ເນາະ. ແມ່ນ ຢູ່ໃສ. ນີ້ກະແຈຂອງແທ້ນີ້ເນາະ ລັອກທາງນອກ ນີ້ ອັນດຽວກໍໄດ້ ສະບາຍ. ເນາະ ຈັດ ເອົາ ຈອກມາ ມີຫຍັງຖາມມາ ດຽວຊິບອກ ມີຫຍັງແດ່ ເຄື່ອງຂອງ ດຽວຊິຖ່າຍໃຫ້ຫຼວງຕາເບິ່ງ. ອັນນີ້ຈອກ ອັນນີ້ໝໍ້ໜຶ້ງເຂົ້າ. ເອີ ເນາະ ມວຍ ມາແລ້ວ ມີຄົກຊ້າ ໃນນີ້ ຕັ້ງນີ້ນະ ດຽວຖ່າຍຮູບສົ່ງໃຫ້ເພິ່ນເບິ່ງວ່າເຮົາຊື້ຫຍັງແດ່. ນີ້ຈອກ ນີ້ຈອກ ຈອກໃຫຍ່ບໍ່? ຈອກໃຫຍ່ ຈອກໄວ້ນີ້ ຈອກນີ້ ບໍ່ມີແຂກຄົນມາ ເຮົາກໍເອົາໝໍ້ຈັກກັບ. ຄັນວ່າມີແລ້ວຈອກໃຫຍ່ນີ້ ເຮົາບໍ່ໄດ້ເອົາມາແຕ່ເຮືອນ. ນີ້ເດ້ ມີແລ້ວເດ້ນີ້. ຍິນດີເດ້. ອັນນີ້ກໍຄືນ້ອງທິດາເລືອກເອງໂຕນີ້ເນາະ ໝໍ້ຂະໜາດນ້ອຍຫາຮອດໃຫຍ່ເລີຍ ສອງ ສີ່ ຫົກ ເນາະ ຄົບຢູ່ໃນນີ້. ອັນນີ້ຈອງ ອັນນີ້ເກືອ. ໃສ່ເກືອເປັນ ຢາຖູພື້ນ ເກືອເປັນນົວຢູ່ພຸ້ນ ຖົງພຸ້ນແຫຼະ ຄົບເຊັດ. ນີ້ແຫຼະ ອ້າວ ນີ້ກໍເກືອເປັນນົວ ຄົບເຊັດເນາະ ສົມຂຶ້ນບ້ານໃໝ່ຫັ້ນແຫຼະ. ແບບຄືນ ແບບສີຟັນ ເສື້ອຊຸດນະ ຊຸດ ຊຸດ ນີ້ ຈັບ ເອົາໄປຈັບ. ອ້າວ ເອົາໄປ ຄົບເດ້ເຄື່ອງ ຄືວ່າບໍ່ມີທີ່ຕິແລ້ວນະ. ບໍ່ມີທີ່ຕິ ຄົບທຸກຢ່າງ. ນີ້ ສີນີ້ແຫຼະມັກກິນ ເນາະ. ຄົບໝົດແລ້ວພີ່ນ້ອງເນາະ ເຄື່ອງຂອງທີ່ກະກຽມມາໃນມື້ນີ້ ມາໃຫ້ສາມສາວ ນັບແຕ່ພີ້ເລີຍ. ນີ້ ຄົບຊຸດເນາະ ຢູ່ທາງລຸ່ມໝົດ ມີຄົບເລີຍ ຖ້ວຍບ່ວງຈານຊາມ ກຽມມາໝົດໃຫ້ນ້ອງສາວເພິ່ນເນາະນີ້. ການວາງຊັ້ນຖ້ວຍ ຖ້ວຍເຮົາກໍເອົາແຕ່ໃບງາມໆ ເສຍດາຍແຕ່ມັນແຕກໃບໜຶ່ງເນາະ. ນີ້ຖ້ວຍກໍເປັນຖ້ວຍດິນໝົດ ເຮົາບໍ່ເອົາຖ້ວຍຢາງ ຕາມທີ່ຫຼວງຕາບອກ ເອົາຖ້ວຍດິນມາເລີຍນະ. ຖ້ວຍຈະມີສອງຊະນິດ ໂຕນ້ອຍໂຕໃຫຍ່ ແລ້ວກໍຈານ ແລ້ວກໍຖ້ວຍນ້ອຍ ມີສາມພຸ້ນເດ້ເນາະ. ນີ້ກັບໃສ່ເກືອແປ້ງນົວ ອັນນີ້ຈອກ ອັນນີ້ໝໍ້ເນາະ ນ້ຳມັນ ເປັນເຄື່ອງຄົວ ນ້ຳມັນເຕັມຕຸກ ໝໍ້ ຄົກ ສາກ ເນາະ ກໍຊິປະມານນີ້ ຕາມທີ່ບໍ່ຕຸກຈື່ໄດ້ເນາະ. ແລ້ວກໍນີ້ແຫຼະເຄື່ອງນອນ ມີໝອນ ມີເສື່ອນອນ ມີຜ້າຫົ່ມ ຜ້າຫົ່ມກໍຄົບເຊັດເລີຍໄດ໋ເນາະ ໃຫ້ເພິ່ນ ມີໝອນກອດ ມີໝອນຂ້າງ ຄົບຢູ່ໃນນັ້ນລະ. ແລ້ວກໍມີນ້ຳຢາຖູພື້ນ ແລ້ວກໍອັນນີ້ ໂຕນີ້ແມ່ນເອົາໄປໃສ່ຫ້ອງນ້ຳ ປັດກວາດເນາະ ກະຖັງໃສ່ນ້ຳ ອັນນີ້ກະຖັງຊັກເຄື່ອງກໍໄດ້ເນາະ. ນີ້ມາຮອດມາເຖິງແລ້ວພີ່ນ້ອງເນາະ ມູນຄ່າທັງໝົດເນາະ 10 ປາຍກວ່າລ້ານ ອັນນີ້ເນາະ. ທັງໝົດນີ້ເລີຍທີ່ໄປຊື້ມາໃຫ້ ແລ້ວກໍໂຕນີ້ເນາະ ຊື້ມາເພື່ອຕິດຕັ້ງອ່າງນ້ຳໂຕນີ້ ນີ້ອ່າງລ້າງມື ອ່າງລ້າງຖ້ວຍໂຕນີ້ເນາະ. ຊື້ມາຄືກັນໂຕນີ້ເດ້ ຂໍຕໍ່ມັນຢ່າງດຽວ. ອັນນີ້ກໍຊື້ແມ່ນລວມຢູ່ໃນມູນລະຄ່ານີ້ແຫຼະ ໂຕນີ້ແຫຼະເນາະພີ່ນ້ອງ ຄືກັນໝົດເລີຍ ທັງໝົດເລີຍ. ແລ້ວກໍນີ້ຊື້ຢາແນວມາເນາະ ທີມງານຊ່າງສຽງເພິ່ນກຳລັງເກັບລາຍລະອຽດໃຫ້ນີ້ ເພື່ອໃຫ້ມັນລຽບຮ້ອຍ ໃຫ້ມັນສະອາດຈົບງາມ. ນີ້ພໍ່ເຖົ້າກໍກຳລັງເຮັດເນາະ ພຸ້ນພໍ່ເຖົ້າພຸ້ນ ພໍ່ເຖົ້ານີ້ຢືນເບິ່ງ ຢອກເພິ່ນເນາະ. ນີ້ລະ ດຽວໃຫ້ເພິ່ນເກັບລາຍລະອຽດຄັກແນ່. ບອກລາວເປີດປາດເກີບມາໃສ່ນະ ອະນາໄມທັງນອກທັງໃນ. ເອົ້າ ທິດາ ວຽກເຈົ້າບັດນີ້ມີແຕ່ຖູ ນີ້ນ້ຳຢາຖູພື້ນນັ້ນ. ມີໄດ໋ອັນນີ້ນະ. ຮູ້ຢູ່ຕິ ນ້ຳຢາຖູພື້ນ ຮູ້ຢູ່ຕິ ໃສ່ແບບໃດ? ບໍ່ຮູ້ ບໍ່ຮູ້ເລີຍ. ໂດຍ ໄປ ເຄີຍໃຊ້ ບໍ່ເຄີຍໃຊ້. ໂດຍ ດຽວອ້າຍສອນໃຫ້. ສອນບາດດຽວຈື່ເລີຍ. ນີ້ຈື່ ເອົາທາງນອກກ່ອນ ໄປລ້າງກ່ອນ ໂຕນີ້ກ່ອນ. ລ້າງແລ້ວ. ລ້າງແລ້ວມາລຽບຮ້ອຍລະ. ໂດຍ. ໂອເຄແລ້ວບໍ່? ໂດຍ ຄົນລ້າງ. ເຈົ້າຄົນລ້າງບໍ່? ໂດຍ. ອັນນີ້ເຈົ້າປຽກໆຢູ່ບໍ່? ໂອ້ ປຽກໆ ພໍດີ. ໂອ້ ບໍ່ໄດ້ໂຕນີ້ ຕ້ອງລັອກໄປກ່ອນ. ຕຶບ ຮະ ລັອກແລ້ວ. ບໍ່ໃສ່ນ້ຳຢາບໍ່? ໃສ່ ແຕ່ໃສ່ແບບນີ້ ນ້ຳຢານັ້ນ. ເປີດຝາ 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 ຢົດ ຖອກໃສ່ຝານັ້ນ ຖອກໃສ່ຝາ. ເອົາແກ້ວຕາມາຈັບກ້ອງໃຫ້ອ້າຍ. ຢົດ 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 ຫຼາຍໂພດ ເອົາອອກ. ໂອ້ຍ ຄ່ອຍໆ ຄ່ອຍໆ ດຽວຟ້າວ ດຽວ ຈັບກ່ອນ. ແກ້ວຕາຈັບລຸ່ມນີ້ ນີ້. ເອີ ແຕ່ເຫັນບໍ່ ນີ້ມັນຫຼາຍໂພດນີ້. ນີ້ໃສ່ເຄິ່ງຝານ້ອຍໆ ມັນຈະຄ່ອຍຫົດຕາມນີ້ຊື່ໆ. ປະມານນີ້ພໍ ບໍ່ໃສ່ຫຼາຍ. ແລ້ວກໍຖູນີ້ເນາະ. ບໍ່ແມ່ນເດ້ ຖູເທື່ອດຽວມັນອອກ ມັນກໍບໍ່ຢາກອອກເດ້ເນາະ. ມັນກໍດົນໆໄປພຸ້ນແຫຼະ ປະມານນີ້. ອັນນີ້ຂໍອະນຸຍາດ FC ເດີ ທີ່ໃສ່ເກີບ ເນື່ອງຈາກວ່າມັນຍັງເປື້ອນຢູ່ ຕີນມັນຖືກຂີ້ປູນ. ແຕ່ວ່າເຮົາກໍບໍ່ກັບໄປຢຽບມັນບ່ອນເກົ່າ ຖູໄປເລື້ອຍໆຈັ່ງຊີ້. ບ່ອນໃດມັນບໍ່ທົ່ວເຖິງ ເຮົາກໍກວດຈັ່ງຊີ້. ນີ້ ໄປຢູ່ຂ້າງພີ້ ນີ້ ນັ້ນແຫຼະ. ນີ້ ຕົວໃດມັນບໍ່ທົ່ວເຖິງ ເຮົາກໍຖູແນວນີ້ນີ້. ກັບປອກນະ ເຈີຖູຢຽບ. ຫຍັບໄປ ນີ້ຮະ ນີ້. ໄດ້ເຈີເດີ. ມາ ເຂົ້າບໍ່ ຢູ່ມາຢຽບເຂົ້າໄດ້. ປະມານນີ້ແກ້ວຕາ. ເອົາ ເຈົ້າຈັດການບັດນີ້ ອ້າຍສອນໃຫ້ແລ້ວ. ຫຼືວ່າທິດາຊິເຮັດບໍ່? ເອົາ. ນັ້ນແຫຼະ ເທື່ອລະສອງແຜ່ນ. ເອີ ຈັ່ງຊັ້ນແຫຼະ. ຖູຊື່ໆ ບໍ່ແມ່ນຖູແບບຕັ້ງທ່ຽງໆນະ. ເອີ ນະ. ສະອາດເລີຍເນາະ. ສະອາດບໍ່ບັດນີ້? ສະອາດ. ເຫຼື້ອມຄັກບໍ່? ແນ່ ເອົາ ຖູໄປຮອດນີ້ແຫຼະ ແກ້ວຕາໂຄ້ງໄປເອົາອັນນັ້ນມາ. ເອີ ເຈົ້າຍ່າງໄປນີ້ກໍໄດ້ ຍ່າງເລາະແຄມນີ້ ໄປເອົານ້ຳຢາຖູພື້ນ ແລ້ວກໍໄປເອົາຕົວພຸ້ນມາ. ເອີ ເອົາມາມື້ນັ້ນແຫຼະ ຍໍມາ ແລ້ວກໍເອົາຕົວນີ້ພ້ອມ ນ້ຳຢາຖູພື້ນມາ. ໄປ ຍ່າງອອກໄປນອກພຸ້ນ ພຸ້ນ ໄປຕັ້ງໄວ້ຢູ່ນອກພຸ້ນ. ເອີ ນັ້ນລະ ຖູອອກມາ. ນີ້ອີ່ຫຼ້າ ຖູໄປນີ້. ບໍ່ ມັນຖືກອັນນັ້ນ ສີຍັງບໍ່ແຫ້ງ ບໍ່ຟ້າວຖູເຂົ້າແຄມ ເຫັນບໍ່? ເຂົ້າຫາ ບໍ່ຟ້າວຖູເຂົ້າແຄມ. ນີ້ເຈົ້າຖູໄປນີ້ ນີ້ເຈົ້າຖູໄປນີ້ ບໍ່ຕ້ອງຖູໄປແນວນີ້ ໃຜຊິຖູເຈີດ. ນີ້ ນີ້ ເຫັນບໍ່ນີ້? ນີ້ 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 ອັນນີ້ຖູເຈີດໄປນີ້ ຖູໄປເຮັດຫຍັງອັນນີ້? ນີ້ ແນວນີ້ ແນວນີ້ ເອີ ນີ້ ຕະແນວນີ້ ແນວນີ້. ອ້າວ ໄປ ໄປເຮັດໃໝ່. ຈື່ຢູ່ຕິໂຕນີ້ ເຮັດແບບໃດ ຈື່ຢູ່ຕິ? ບໍ່ ບໍ່ ເອົາຕາບຂຶ້ນ ຕັ້ງຊື່ໆໂຕນະ. ເອີ ເຮັດແນວນີ້ ລັອກກ່ອນ ເອົາຂຶ້ນເທິງນີ້. ບໍ່ເຮັດແນວນັ້ນ ນີ້ ຈັກແນວຕ້ອງໄປໃຊ້ໂຕນີ້ ນີ້ ນີ້ ຄັນນ້ຳມັນເປື້ອນ ເຮົາກໍປ່ອຍ ຖ້ານ້ຳມັນເປື້ອນ ເຮົາກໍເອົານ້ຳໃໝ່ ເຂົ້າໃຈ? ບໍ່ຕ້ອງຢ້ານມັນເຈັບ ພໍ ລັອກຕົວເທິງນີ້ ເອົານ້ຳຢາມາໃສ່ ຄືຕົວເກົ່ານັ້ນແຫຼະ. ເອົາ ຈັບ ເຢຍໆ ມາ ອ້າຍຊິສອນວິທີໃສ່ ໃສ່ ເອົາໃສ່ອີກ ເຢຍໂພດ ເຢຍໃສ່ອີກ ໃສ່ອີກ ໃສ່ອີກໜ້ອຍໜຶ່ງ ຊິໄດ້ນ້ຳຢາ ພໍ ຊິໄດ້ນ້ຳຢາ ຄ່ອຍໆ ຄ່ອຍໆ ໄປ ຫວດໄປ ຫວດໄປ. ໄປຖູບາດນີ້. ບໍ່ຖູຈ້ຳຝາເດີ ເຈົ້າກໍງ່ຽງກ່ອນແຫຼະ. ບໍ່ແມ່ນ ບໍ່ແມ່ນ ຍ້ອນຫັກແບບນັ້ນ. ມັນຊິມີຜັກມັນ ຕ້ອງງ່ຽງໃຫ້ມັນຖືກທາງ. ນັ້ນແຫຼະ ຜູ້ຫຍັບຂຶ້ນເທິງໄປອີກ ແຜ່ນເທິງຍັງບໍ່ທັນ. ເອົາຖູໄປ ຖູຄູ່ມື ຖູຄູ່ມື ມັນຄ່ອຍເຫຼື້ອມໄປ. ເອົາແກ້ວຕາມາຍໍໂຕນີ້ໄປຕູບໄປທາງພຸ້ນເຈົ້າ ເຄື່ອງເຮືອນຂອງຊານຈັ່ງ. ໄວ້ນັ້ນກ່ອນກໍໄດ້. ດຽວມັນກໍຄ່ອຍເຫຼື້ອມໄປດອກ. ເຮົາຖູທຳອິດກໍແນວນີ້ແຫຼະ ເຮົາຖູຄູ່ມືເນາະ. ຕື່ນເຊົ້າມາຖູ ຢ່າມັນໂຕນັ້ນ ຢ່າມັນ ຖູໄປ ຖູມາ. ນາ ມາຖູທາງພີ້ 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 ຖູທາງພີ້ ໃຫ້ແກ້ວຕາເກັບເຄື່ອງ. ວາດສະໜາໄປໃສ ວາດສະໜາ? ເມົາລົດບໍ່? ຮາກເນາະ ເກືອບຮາກໃສ່ລົດພີ່ນ້ອງເອີຍ ວາດສະໜາເພິ່ນ. ວາດສະໜາຊິໄດ້ໄປຢູ່ບໍ່? ວາດສະໜານີ້ຊິໄດ້ໄປທ່ຽວໄກຢູ່ບໍ່ແບບນີ້? ຄືວ່າເມົາລົດຮາກຫຼັງຮາກໄຫຼເລີຍພີ່ນ້ອງ. ຖູຊື່ໆ ເອື້ອຍບອກນີ້ ເທື່ອລະສອງ ເທື່ອລະສອງ ເທື່ອລະສອງຕາກະໂລນີ້. ຖູໄປ ວົນໄປແກ້ວຕາ. ໄວ້ນີ້ແຫຼະ ນັ້ນແຫຼະ. ສຳຄັນຢ່າໃຫ້ເຮືອນມັນສະອາດ ກໍຄືຖ້າເຈົ້າລ້າງໂຕນັ້ນໄດ້ນີ້ ເຫັນບໍ່ ນ້ຳມັນເປື້ອນແລ້ວ ເອົາໄປຖອກຖິ້ມ ເອົາໃໝ່ໂຕນີ້ ໄປເອົາໃໝ່ອີກ ນີ້ ນ້ຳນີ້ ຖູຈັກສອງສາມລອບພຸ້ນແຫຼະ ມັນຈັ່ງຊິປົກກະຕິ ເພາະວ່າເຮືອນມັນຫາກອັນນັ້ນເດ້ ຫາກະແລ້ວເດ້ເນາະ. ເອົາໄປຖອກຖິ້ມ ແກ້ວຕາ ເອົາໄປຖອກຖິ້ມໄກໆ ຢ່າຖອກຢູ່ນີ້ເດ້. ຖູ ຄັນຮອດທາງນີ້ກໍຖູໄປເລີຍກໍໄດ້ ຖູກັບກໍໄດ້ ຖູກັບ ຖູນັ້ນກໍໄດ້. ກວດບໍ່? ເອົາກວດ. ອ້າວ ນີ້ແຫຼະພີ່ນ້ອງ ຊື້ເຄື່ອງເຮືອນມາກໍຖືວ່າມັນກໍຢາກຄືໄດ້ບັດນີ້ເນາະ. ຢາກຄືຄົນມາຢູ່ ຢາກຄືເຮືອນຄົນ ຢາກຄືຮ້ານຂາຍເຄື່ອງແລ້ວບັດນີ້ເນາະ. ຖ້ວຍບ່ວງຈານຊາມຄົບແລ້ວເນາະ. ຢາກຄືນະພໍ່ເຖົ້າບັດນີ້ເນາະ. ແມ່ນ ບັດນີ້ເນາະ ຢາກຄືເຮືອນແລ້ວບັດນີ້ເນາະ. ຢາກມີຄົນຢູ່ ຢາກມີເຈົ້າຂອງແລ້ວບັດນີ້ເນາະ. ຄັນເປັນເປີດຮ້ານຂາຍເຄື່ອງອີກແຮງຄັກເນາະ. ແມ່ນ ແຮງຄືເລີຍ ເໝາະສົມບໍ່ພໍ່ເຖົ້າ? ເໝາະເລີຍ ແຄມທາງ. ຄົນໄກໄປໄກມາເນາະ. ຖືວ່າເໝາະສົມເລີຍ. ນີ້ແຫຼະຮ້ານສາມໃບເຖົ້າພີ່ນ້ອງ ເຮົາແນມເບິ່ງກໍຍັງງາມແລ້ວນີ້. ໂອ້ຍ ຫາບ່ອນງາມກວ່ານີ້ບໍ່ມີລະ ມີແຕ່ຕອນແລງໆ ແລ້ວຈັດວາງດີໆ ຄັກໆ. ຖ້ວຍບ່ວງເດີ ນີ້ ຈັ່ງໃດອ້າຍຊິບອກ ຖ້ວຍບ່ວງນີ້ ພຸ້ນ ເອົາໄປໄວ້ຫຼັງສຸດພຸ້ນເນາະ ເອົາໄປໄວ້ຫຼັງສຸດເລີຍ. ຖືວ່າພາລະກິດກໍສຳເລັດ. ຍັງຊິໃສ່ຢາແນວ ເບິ່ງຕົວໃດເຂົາເຈົ້າຍັງບໍ່ໃຊ້ ເຂົາເຈົ້າກໍຊິເກັບຄືນນັ້ນແຫຼະ ໃນຫ້ອງໃນຫຍັງຕ່າງໆເນາະ. ຈອກ ເຮົາກໍຊື້ຈອກແກ້ວມາໃຫ້ ບໍ່ໄດ້ຊື້ຈອກຢາງເດ້ເນາະ ເອົາຈອກແກ້ວຄັກແນ່. ມາຕັ້ງນີ້ຄືເກົ່ານີ້ນະ ຕັ້ງນັ້ນລະ. ເຄື່ອງຄົວນີ້ແມ່ນແນວຢູ່ແນວກິນນີ້ ເຮັດແຕ່ງຢູ່ຄົວກິນມື້ອື່ນນີ້ ເຮົາຊິໃຫ້ອອກໄປແຕ່ງຢູ່ພີ້ເນາະ ຢ້ານມັນເປື້ອນ. ນີ້ຄົນແຂກຄົນມາຫຼາຍ ບໍ່ໄດ້ ມັນຊິເປື້ອນ. ກໍຊິປະມານນີ້ພີ່ນ້ອງ ຖືວ່າເຮົາເດີນທາງມາແລ້ວ ຍັງບໍ່ທັນເຂົ້າທີ່ເຂົ້າທາງ ກຳລັງຊິໃຫ້ສາມສາວເພິ່ນອະນາໄມເຮືອນຊານໃຫ້ມັນເສັດສິ້ນສາກ່ອນ. ຫຼັງຈາກນັ້ນເຮົາຈຶ່ງຄ່ອຍຈັດວາງຊັ້ນແມ່ນຫຍັງຕ່າງໆ ໃຫ້ມັນເປັນລະບົບລະບຽບ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍ ຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອ.